ສະບາຍດີບັນດາທ່ານ, ມື້ນີ້ກະເປັນມື້ທີ່ສຳຄັນໜຶ່ງທີ່ຂ້າພະເຈົ້າຢາກມາແບ່ງປັນໃນການນຳໃຊ້ເຄື່ອງມືຂອງດິຈິຕອລ. ດັ່ງທີ່ຫຼາຍທ່ານໄດ້ຮູ້ວ່າ ລັດຖະບານເຮົາໄດ້ກຳນົດເອົາວັນທີ 10 ເດືອນ 10 ນະ ຂອງທຸກປີ ເປັນວັນດິຈິຕອລແຫ່ງຊາດ, ເຊິ່ງວ່າ 10 ຫັ້ນແມ່ນ 10 ເນາະ ແລະກະເດືອນ 10 ກະ 10 ໝາຍເຖິງລະຫັດຂອງຄອມພິວເຕີ ຫຼື ລະຫັດຂອງມາຊີນທີ່ໃຊ້ສື່ສານກັນ ຫຼື ອີກຢ່າງໜຶ່ງ ລະບົບຂອງມາຊີນທີ່ໃຊ້ແມ່ນ ມັນຈະເປັນລັກສະນະຂອງລະບົບໄຟຟ້າກະແສເປັນ 0 ກັບ 1 ຫຼືວ່າ on off ທີ່ເຮົາເວົ້າກັນ. ສະນັ້ນ ມື້ທີ່ເພິ່ນກຳນົດນີ້ເປັນວັນທີ່ສຳຄັນຫຼາຍ. ສະນັ້ນແມ່ນການຫັນເປັນດິຈິຕອລນີ້ ການນຳໃຊ້ເຄື່ອງມືກໍມີຄວາມສຳຄັນ, ໂດຍສະເພາະແມ່ນການນຳໃຊ້ WhatsApp. ຄືຫຼາຍທ່ານເຄີຍໄດ້ໃຊ້ WhatsApp ມາແລ້ວ ກໍຈະເປັນ WhatsApp ໃນແບບທົ່ວໄປເນາະ, ບໍ່ມີຄຳວ່າ WhatsApp Business. ສະນັ້ນມັນຕ່າງກັນແນວໃດ WhatsApp Business? WhatsApp Business ມັນອາດຈະມີຫຼາຍອັນທີ່ຕ່າງຈາກເນາະ, ຊື່ກໍມີການເພີ່ມແຕກຕ່າງກັນຢູ່ແລ້ວ. ສະນັ້ນໂຕໜຶ່ງທີ່ຢາກໃຫ້ບັນດາທ່ານໄດ້ເຫັນກໍຄືແມ່ນການແຈ້ງຕອບແບບອັດຕະໂນມັດນີ້ ຫຼືວ່າໂຕ greeting message ຫຼືວ່າ away message ນີ້ ເຊິ່ງວ່າໂຕນີ້ຈະຊ່ວຍໃຫ້ເຮົາໃນການທີ່ຈະສົ່ງຂໍ້ຄວາມແບບອັດຕະໂນມັດໃຫ້ກັບບຸກຄົນທີ່ສົ່ງຂໍ້ຄວາມຫາເຮົາ, ແຕ່ເຮົາຄາປະຊຸມ ຫຼືວ່າເຮົາຄາຂັບລົດ ຫຼືວ່າເຮົາຄາອັນໃດກໍຊ່າງເນາະ ທີ່ເຮົາຕັ້ງຂໍ້ຄວາມໄວ້ຫັ້ນເພື່ອຕອບກັບໃຫ້ແບບອັດຕະໂນມັດຫັ້ນ, ອັນນີ້ຈະເປັນການດີ ເພື່ອໃຫ້ຜູ້ໄດ້ຮູ້ໄດ້ວ່າເຮົາໄປໃສ ເຮັດຫຍັງຢູ່ເນາະ. ເພາະວ່າເຮົາສົ່ງເມສເສດໄປແລ້ວ ມິດຢູ່ບໍ່ຕອບເນາະ ຫຼືວ່າບໍ່ອ່ານ ອັນນີ້ກໍຈະເປັນສ່ວນໜຶ່ງນະ, ອັນນີ້ກໍຈະຊ່ວຍເຮົາໃນການທີ່ຈະສື່ສານ. ຖ້າຜູ້ທີ່ຈະເລືອກໃຊ້ໂຕນີ້ ກໍຖືເລືອກໃຊ້ໄດ້ເນາະ. ອັນທີສອງ ແມ່ນການຕອບກັບແບບເລັ່ງລັດ ຄື ຫຼືວ່າ quick reply. ໂຕ reply ນີ້ແມ່ນປົກກະຕິແລ້ວເຮົາຈະໃຊ້ໃນການຕອບກັບ ມີເມສເສດເຂົ້າມາເນາະ, ເຮົາກໍຈະບອກວ່າເຮົາຈະສົ່ງ ເຮົາຈະຂຽນຄຳທີ່ຊ້ຳໆໆເລີຍໆ ຫຼືຄຳເກົ່າທີ່ເຮົາເຄີຍໃຊ້ ຫຼືອື່ນໆ ແລະເຮົາມັກມາໃຊ້ຕະຫຼອດ ຫຼືເຮົາອາດຈະພິມຍາວກວ່ານັ້ນ ແຕ່ເຮົາຕ້ອງໄດ້ໃຊ້ມັນຕະຫຼອດ. ຄຳໃຊ້ມັນຕະຫຼອດແລ້ວ ເຮົາຈະເຮັດຈັ່ງໃດ? ສະນັ້ນຢູ່ໃນ quick reply ນີ້ແມ່ນຈະໄດ້ຊ່ວຍໃຫ້ເຮົາສາມາດສ້າງຄຳນັ້ນໄວ້ ເພື່ອເຮົາຕອບໄວເນາະ, ໃຊ້ເວລາສັ້ນທີ່ສຸດ ຄືດັ່ງທີ່ວ່າ quick reply ຫຼືວ່າເລັ່ງລັດທີ່ເຮົາເວົ້າກັນເນາະ. ອັນທີສາມ ແມ່ນການກະຈາຍຂໍ້ມູນໄປໃຫ້ຫຼາຍຄົນ ຫຼືວ່າ broadcast ຊຶ່ງບໍ່ແມ່ນກຸ່ມເນາະ. ຫຼາຍຄົນກໍວ່າ ໂອ້ຍ ຄັນຈັ່ງຊິໄປຍາກຫຍັງ ສ້າງກຸ່ມຂຶ້ນມາແລ້ວເຮົາກໍສົ່ງໃຫ້, ເພາະວ່າຫຼາຍຄົນກໍບໍ່ຢາກເຂົ້າກຸ່ມ ກໍ ໂອ້ ມີຫຼາຍກຸ່ມແທ້ ຫຼາຍກ້ອນແທ້ ຊີ້ນະ, ເຮົາກໍບໍ່ຢາກສ້າງເນາະ ບໍ່ຢາກເຮັດ. ສະນັ້ນເຮັດຈັ່ງໃດ? ກໍຄືແມ່ນໃຊ້ຫຼັກການຂອງ broadcast ຄວາມໝາຍເຮົາຂຽນຂໍ້ຄວາມເທື່ອດຽວ ຫຼືວ່າເຮົາສ້າງ broadcast ຂຶ້ນມາເທື່ອດຽວ ແຕ່ມັນຢູ່ນຳເຮົາໄດ້ເນາະ, ທຸກຄົນບໍ່ໄດ້ມາເຂົ້າດອກ ແລະເຮົາສົ່ງໄປໃຫ້ຫຼາຍຄົນໄດ້ໃນເວລາດຽວກັນເນາະ. ເຊິ່ງເຮົາຂຽນເທື່ອດຽວແລ້ວສົ່ງໄປໃຫ້ຫຼາຍຄົນ, ເຊິ່ງຫຼາຍຄົນຫັ້ນຈະຮູ້ສຶກວ່າເຮົາຫັ້ນສົ່ງໃຫ້ໄປໂດຍກົງຫາບຸກຄົນທີ່ກ່ຽວຂ້ອງເລີຍ, ເຊິ່ງບໍ່ມີກຸ່ມ ແລະບໍ່ມີກ້ອນ ບໍ່ມີກຸ່ມເນາະ, ຂໍໂທດນຳ. ອັນທີສາມ ອັນນັ້ນເນາະ. ອັນທີສີ່ ແມ່ນການສົ່ງຂໍ້ມູນໃຫ້ບຸກຄົນທີ່ບໍ່ໄດ້ບັນທຶກເບີ WhatsApp. ຄືໂຕນີ້ສ່ວນຫຼາຍທ່ານກະໄດ້ເຄີຍໄດ້ໃຊ້ແລ້ວວ່າ ເວລາເຮົາຢາກສົ່ງຂໍ້ມູນໃຫ້ກັນທີ່ເຂົາເຈົ້າມີ WhatsApp ເຮົາກະແນ່ນອນ ເຂົາເຈົ້າສົ່ງທາງອີເມວມາ ສົ່ງທາງເປັນຂໍ້ຄວາມມາທາງອື່ນ ເຮົາກະສາມາດສົ່ງໄປໄດ້ເລີຍ. ແຕ່ວ່າເວລາສົ່ງຂຽນໃສ່ເຈ້ຍມາໃຫ້ເຮົາ ເຮັດແນວໃດເນາະ ຫຼືວ່າເຮົາບໍ່ມີໃນບັນທຶກຢູ່ໃນໂຕ ອັນນ່າ ເຂົາເອີ້ນວ່າ contact ຢູ່ໃນໂທລະສັບເຮົາ ເຮົາກໍຕ້ອງໄດ້ມາສ້າງ ເຮົາກໍຕ້ອງໄດ້ບັນທຶກເຂົ້າເນາະ, ຫຼາຍທ່ານກໍເຄີຍເຈີເນາະ. ແລະເຮົາຫຼັງຈາກແລ້ວ ແລ້ວເຮົາກໍລືມຖິ້ມ ເພາະວ່າເຮົາກໍບໍ່ຢາກໄດ້ ສົມມຸດຕົວຢ່າງຊີ້ນະ, ໂດຍສະເພາະແມ່ນເຮົາໃຊ້ໄປເຊີນໃຫ້ແຕ່ລະພາກສ່ວນ ແລ້ວຊົ່ວຄາວຊີ້ນະ ເຮົາກໍຕ້ອງມາເຮັດແນວນັ້ນເນາະ. ຫຼາຍພາກສ່ວນກໍ ໂອ້ ສ້າງແລ້ວບັນຊີໃນການຕິດຕໍ່ນີ້ມັນຫຼາຍໂພດ ແລ້ວເຮົາກໍຕ້ອງລືມຖິ້ມ. ສະນັ້ນໂຕນີ້ຈະມີທາງເລືອກໜຶ່ງເນາະ WhatsApp Business ກໍໃຫ້ເຮົາສາມາດເຮັດໄດ້ ແລະ WhatsApp ທົ່ວໄປກໍເຮັດໄດ້ຄືກັນເນາະ, ແຕ່ວ່າຢາກມາແບ່ງປັນບັນດາທ່ານເນາະ. ເອົາ ລາຍລະອຽດກໍຂໍໃຫ້ໄປເບິ່ງຕື່ມເນາະ, ຂ້າພະເຈົ້າຈະສາທິດໃຫ້ເບິ່ງ ແລະສ່ວນອື່ນໆ ແລ້ວເຮົາຄ່ອຍເບິ່ງນຳກັນຕົວຈິງ. ສະບາຍດີເນາະ, ຫຼັງຈາກທີ່ເຮົາໄດ້ແນະນຳແລ້ວເນາະ, ບັນດາທ່ານມາເຂົ້າເບິ່ງອັນທີໜຶ່ງ ແລະບັນດາທ່ານກໍເຂົ້າໄປ. ຂ້າພະເຈົ້າໃຊ້ສະມາດໂຟນຂອງຂ້າພະເຈົ້າເນາະ, ບັນດາທ່ານອາດຈະມີລະບົບເປັນ Android ກໍຈະເປັນລັກສະນະຂອງ Samsung ບໍຊີ້ນະ Huawei ບໍຊີ້ນະ. ຂ້າພະເຈົ້າໃຊ້ຂອງ Apple ເນາະ. ແນວໃດກໍຊ່າງ ບັນດາທ່ານກໍຕ້ອງໄປ ໜຶ່ງ ລະແມ່ນບັນດາທ່ານຕ້ອງໄປກວດວ່າ WhatsApp ບັນດາທ່ານເປັນ WhatsApp Business ບໍ່. ມັນຈະເປັນໄອຄອນຢູ່ໃນນີ້ ມັນຈະເປັນຮູບ B ຂຶ້ນມາເນາະ, ມັນຈະເປັນ B ຄວາມໝາຍກໍຄື Business. ຄຳບັນດາທ່ານບໍ່ມີເນາະ ບໍ່ມີ ບັນດາທ່ານກໍສາມາດໄປຢູ່ໃນຄຳວ່າແມ່ນ Apple ກໍຈະເປັນ Play Store ເນາະ ກໍຢູ່ໃນນີ້ໝວດເຂົ້າ Play Store ແລ້ວບັນດາທ່ານກໍຈະໄປເສີດຫາ ພິມຄຳວ່າ WhatsApp Business ນີ້ WhatsApp ນີ້ຂຶ້ນມານະ WhatsApp Business ນີ້ຂຶ້ນມາ ແລ້ວບັນດາທ່ານກໍຈະເຫັນ ລໍຖ້ານິດໜຶ່ງ ບາງເທື່ອກໍອິນເຕີເນັດແດ່ເນາະ ແລະກະຂອງຂ້າພະເຈົ້າມັນຈະມີຄຳວ່າບໍ່ມີ install ມັນຈະວ່າ open ເທົ່ານັ້ນ ເພາະວ່າຂ້າພະເຈົ້າຕິດຕັ້ງແລ້ວເນາະ. ບັນດາທ່ານບໍ່ມີກໍຕ້ອງໄດ້ຕິດຕັ້ງ Business ນີ້ ຖ້າຢາກໃຊ້ເດ້ເນາະ ຫຼືບັນດາທ່ານໃຊ້ແບບປົກກະຕິກໍຢູ່ລຸ່ມນີ້ແຫຼະເນາະ ຂອງຂ້າພະເຈົ້າໃຊ້ແບບ Business ນີ້. ສຳຄັນໂຕໄຮໄລທຳອິດເນາະ ທີ່ເຂົ້າມາ ບັນດາທ່ານກໍອາດຈະມີຂໍ້ມູນໂດຍທົ່ວໄປ ມັນຈະໂຫຼດມາຈາກ WhatsApp ທຳມະດາ. ຢ່າລືມວ່າ WhatsApp Business ແມ່ນຟຣີຄືກັນເດີບັນດາທ່ານ ແຕ່ຟີເຈີຂອງມັນ ຫຼືຟັງຊັນຂອງມັນມີຫຼາຍກວ່າແບບທຳມະດາ. ນີ້ແຫຼະເຫດຜົນຈຶ່ງວ່າເປັນທຣິກສຳລັບການນຳໃຊ້ WhatsApp Business ນີ້. ສະນັ້ນໄຮໄລຄືບັນດາທ່ານກໍຂໍໄປທີ່ Setting ນີ້ເນາະ Setting ນີ້ Setting ແລ້ວບັນດາທ່ານທີ່ຈະເຫັນວ່າ WhatsApp Business ມັນຈະມີ Business Tool ຢູ່ນີ້ເນາະ ມັນຈະມີ WhatsApp Business Tool ນີ້ຂຶ້ນມາ. ບັນດາທ່ານຈະມີເຫັນຄຳວ່າ WhatsApp ເນາະ ຈະເຫັນວ່າ Business Tool ນີ້ ບັນດາທ່ານກໍເລືອກເຂົ້າມາ. ໂຕທີ່ເຮົາເວົ້າອັນທຳອິດຄືການແຈ້ງຕອບແບບອັດຕະໂນມັດ ຫຼືວ່າ Greeting Message ຫຼືວ່າ Away Message ນີ້ ເຮົາຈະເວົ້າກັນຢູ່ໃນໝວດນີ້ເລີຍເນາະ. ບັນດາທ່ານເລື່ອນລົງມາລຸ່ມນີ້ ຈະເຫັນວ່າໂຕ Greeting Message ນີ້ ເຮົາກໍສາມາດຕັ້ງນີ້ໄດ້. ຖ້າບັນດາທ່ານເປີດນີ້ກໍຈະເປັນ On ແລະບັນດາທ່ານກໍສາມາດມາຂຽນບ່ອນນີ້ວ່າ ມາຂຽນຄຳເວົ້າຢູ່ນີ້ເປັນພາສາລາວກໍໄດ້ ຂຽນລະອຽດລົງນີ້ເນາະ. ໂດຍສະເພາະ Business ນີ້ເຂົາຈະເຮັດ ຖ້າມີລູກຄ້າສົ່ງມາ ເຂົາກໍຈະມີເບີໂທ ເບີຕິດຕໍ່ Location ຢູ່ໃສເນາະ ເລື່ອງ Location ນັ້ນໃສ່ໃຫ້ພ້ອມເລີຍເນາະ ມັນຈະໂຕ້ກັບໄປຫາບຸກຄົນຕິດຕໍ່ມາ ແລ້ວຕິດຕໍ່ກໍຈະສາມາດລົມເລື່ອງກັນໄດ້ດີ. ນັ້ນຈະເປັນ Business ແຕ່ເຮົາກໍສາມາດເອົາມາໃຊ້ ຄືຂ້າພະເຈົ້າວ່າແລ້ວ ໂອ້ ຫຼັງຈາກປະຊຸມແລ້ວຈະຕິດຕໍ່ກັບເດີ ຊີ້ນະເນາະ ເພາະວ່າເຮົາຍັງມີປະຊຸມຢູ່ ຫຼືວ່າເຮົາຂັບລົດຢູ່ເນາະ ບໍ່ສະດວກ ວ່າຊັ້ນຊະ. ສະນັ້ນໃຫ້ບັນດາທ່ານສົ່ງເປັນ Everyone ກໍໄດ້ເນາະ ຫຼືວ່າຈະສົ່ງບາງຄົນກໍໄດ້ ຫຼືວ່າອັນອື່ນເນາະ ເລືອກເອົາຢູ່ໃນໝວດເນາະ ບັນດາທ່ານເລືອກອັນຢູ່ໃນກຸ່ມນີ້. ສະນັ້ນຂ້າພະເຈົ້າຈະເອົາເປັນ Everyone ໃຜກໍຊ່າງເນາະ ສົ່ງມາແລ້ວ. ຖ້າວ່າຂ້າພະເຈົ້າແລ້ວແລ້ວ ຂ້າພະເຈົ້າຈະບໍ່ໃຊ້ຕໍ່ເນາະ ກໍຈະປິດນະ ຕົວຢ່າງນີ້. ບໍ່ຊັ້ນແລ້ວແມ່ນທຸກຂໍ້ຄວາມມາ ມັນຈະສົ່ງ ພໍໄດ້ສົ່ງມາ ໂຕ້ຕອບສົ່ງມາ ມັນຈະຕອບໄປອັດຕະໂນມັດເລີຍແຫຼະເນາະ ເພາະວ່າມັນເປັນ AI ທີ່ໃນແບບອັນນີ້ຫັ້ນມາໂຕ້ຕອບຢູ່ແລ້ວນະ. ສະນັ້ນອັນນີ້ເປັນອັນໂຕທີໜຶ່ງນະ ແລະ ຂ້າພະເຈົ້າຢາກໃຫ້ຕອບວ່າໂຕ Away Message ນີ້ກໍຢູ່ນຳກັນ ແຕ່ Away Message ຈະຕ່າງກັນແນວໃດ? Away Message ນີ້ເນາະ ຖ້າເຮົາເປີດໃຊ້ Away Message ນີ້ ມັນຈະຊ່ວຍເຮົາໃນການຕັ້ງເວລາ ຈະບໍ່ໂຕ້ຕອບກັບເວລາດຽວກັນ. ເຮົາສາມາດເລືອກໃຊ້ກຳນົດເວລາວ່າເຮົາຈະໃຊ້ເລີ່ມວັນທີໃດ ແລະໃຫ້ຕອບວັນທີໃດ ແລະສິ້ນສຸດວັນທີໃດເນາະ. ຂໍ້ຄວາມນີ້ມັນຈະໃຊ້ງານເນາະ ຫຼືວ່ານອກຈາກທີ່ເຮົາກຳນົດແລ້ວ ມັນກໍບໍ່ສົ່ງໃຫ້. ອັນນີ້ມັນຈະຕ່າງກັບວ່າໂຕ ຢ່າງເຊັ່ນ ເຮົາໄລຍະການເດີນທາງພາຍໃນ 1 ຊົ່ວໂມງຊີ້ນະ ເຮົາຈະຕັ້ງໄວ້ວ່າ ເຮົາໄປຫັ້ນໄປນີ້ເນາະ ແລ້ວເຮົາບອກພາຍໃນ 1 ຊົ່ວໂມງເທົ່ານັ້ນ ຫຼັງຈາກນັ້ນກໍຄືໃຫ້ມັນບໍ່ສົ່ງເນາະ ໃຫ້ມັນເປັນໂໝດປົກກະຕິນະ ໃຫ້ມັນຢູ່ໃນຊ່ວງທີ່ປົກກະຕິ ເຮົາສົ່ງເອງ ຕອບເອງ ຕົວຢ່າງ. ສະນັ້ນບັນດາທ່ານກໍສາມາດມາເລືອກນີ້ເນາະ ເປີດ ປິດຢູ່ນີ້ເນາະ ຢູ່ອັນນະ ນີ້ບັນດາທ່ານກໍຈະຄ້າຍກັນໂຕທີ່ເປັນລະບົບຂອງ Apple ເນາະ ຫຼືວ່າ iOS ຫຼືວ່າບັນດາທ່ານກໍໃຊ້ລະບົບ Android ມັນອາດຈະຕ່າງກັນເລັກໆນ້ອຍໆ ແຕ່ຟີເຈີມັນກໍຢູ່ໃນກັນນີ້. ສະນັ້ນຂ້າພະເຈົ້າຈະປິດໄວ້ເນາະ ຂ້າພະເຈົ້າກໍບໍ່ໄດ້ໃຊ້ດອກໂຕນີ້ເນາະ ໃຊ້ໃນກໍລະນີຈຳເປັນທີ່ຂ້າພະເຈົ້າເວົ້າໄປແຫຼະ. ອັນສຳຄັນ ອັນທີສອງທີ່ເຮົາເວົ້າແລ້ວ ຫົວຂໍ້ທີສອງທີ່ເວົ້າວ່າ ການຕອບກັບແບບເລັ່ງລັດ ຄື Quick Reply ຄືເຮົາຈະໃຊ້ໂຕນີ້ເນາະ ຄືບັນດາທ່ານຈະພິມຂໍ້ຄວາມຕະຫຼອດ ພິມເລີຍ ເຮົາຈະມາກຳນົດຄຳຢູ່ໃນນີ້ ຢ່າງເຊັ່ນ ຂ້າພະເຈົ້າມັກໃຊ້ຄຳສັ່ງວ່າ ເຈົ້າ ຂອບໃຈຫຼາຍໆ ຊີ້ນະ ເຮົາກໍບໍ່ຈຳເປັນຕ້ອງຂຽນວ່າ ຈໍ ກໍໄດ້ ເຈົ້າ ກໍໄດ້ເນາະ ຂຽນໂຕໜຶ່ງແລ້ວມັນຈະຕອບມາໃຫ້ເລີຍ ຫຼືອື່ນໆ ຫຼືຂ້າພະເຈົ້າຈະໃນບຸນສຳຄັນໆ ງານສຳຄັນນະ ຂ້າພະເຈົ້າຈະສົ່ງໃຫ້ທຸກຄົນ ຫຼືວ່າຜູ້ໃດສົ່ງມາແລ້ວ ຂ້າພະເຈົ້າຈະໃຫ້ສົ່ງກັບດ້ວຍຂໍ້ຄວາມນີ້ ຂ້າພະເຈົ້າກໍສາມາດເອົາໂຕນີ້ຕອບແບບໄວເລີຍ. ຄືສັ້ນໆແບບນີ້ກໍຄືຂຽນວ່າ ເຮົາສາມາດມາໃນນີ້ເດີ ບັນດາທ່ານສາມາດເພີ່ມຢູ່ປຸ່ມບ່ອນບວກນີ້ເນາະ ໝາຍບວກນີ້ ບັນດາທ່ານກໍມາຕັ້ງບ່ອນ shortcut ນີ້ຄືຄຳເວົ້າສັ້ນໆ ຈະເປີດເປັນພາສາລາວຂຶ້ນມາກໍໄດ້ເນາະ ເປັນຄຳສັ້ນໆທີ່ເຮົາເອົາຊື່ເນາະ ຢ່າງເຊັ່ນຕົວຫຍໍ້ກໍໄດ້ເນາະ ຕົວຢ່າງກໍໄດ້ ແລ້ວບ່ອນນີ້ລຸ່ມໆນີ້ message ນີ້ຄືພິມເປັນພາສາລາວໄດ້ຫຼາຍໆອັນເນາະ ແລ້ວກໍເອົາຮູບພາບເອົາຫຍັງໃສ່ກໍໄດ້ເນາະ ຂຽນເປັນໃດໆກໍວ່າກັນ ແລະ ຫຼັງຈາກນັ້ນກໍເຊບເນາະ. ດຽວນີ້ຂ້າພະເຈົ້າຈະບໍ່ເຊບເນາະ, ຂ້າພະເຈົ້າຈະເບິ່ງຕົວຢ່າງມາເອດິດນີ້ຂອງຂ້າພະເຈົ້ານີ້. ຢ່າງເຊັ່ນ ຂ້າພະເຈົ້າຂຽນວ່າ ຍໍສັ້ນໆວ່າໂຊກດີ, ຫົວຂໍ້ວ່າໂຊກດີເນາະ, ແຕ່ເນື້ອໃນລະອຽດບັກຫຼາຍເນາະ. ຂ້າພະເຈົ້າຈະມາຂຽນວ່າເອົາຮູບພາບໃສ່ແດ່ ແລ້ວມາເປັນຄຳເວົ້າແດ່ ຫຍັງຕ່າງໆ. ແລະ ຫຼັງຈາກນັ້ນຂ້າພະເຈົ້າກໍຖືວ່າມາກົດເຊບເນາະ. ເມື່ອເຊບແລ້ວ ເວລາຈະໃຊ້ຢູ່ໃສເນາະ? ຈະໃຊ້ກໍລະນີທີ່ວ່າເວລາຂ້າພະເຈົ້າຢາກຕອບຄຳຖາມຂໍ້ຄວາມໃດໜຶ່ງ, ຢ່າງເຊັ່ນວ່າຂ້າພະເຈົ້າຈະຕອບວ່າມີໃຜສົ່ງມາເນາະ. ຍົກຕົວຢ່າງ ທ່ານໄດ້ສົ່ງມາ, ຂ້າພະເຈົ້າກໍເລືອກວ່າ ໂອ້ ມີຜູ້ນີ້ສົ່ງມາ, ເຮົາມັກເວົ້າ ຢາກສົ່ງແດ່ ສົມມຸດວ່າ ໂອ້ ຈັ່ງນັ້ນ ພຽງແຕ່ເຮົາກົດເຄື່ອງໝາຍນີ້ຂຶ້ນມາກໍໄດ້ ແລ້ວມັນຈະເຫັນລາຍຊື່ລາຍການທີ່ເຮົາສ້າງຢູ່ຫັ້ນ ຫຼືເຮົາພິມຕົວຫຍໍ້ກໍໄດ້ເນາະ. ເຫັນບໍ່? ຢູ່ນີ້ມັນໂຊກດີປຶບ ເຫັນບໍ່? ກົດໂຊກດີປຶບ ມັນຈະຂຶ້ນມາອັນນີ້ເລີຍ, ເຮົາສາມາດພ້ອມທີ່ຈະສົ່ງ. ນີ້ຄື quick reply ເນາະ, ເຮົາຈະ reply ໄດ້ໄວທີ່ສຸດ. ນີ້ຂ້າພະເຈົ້າຈະບໍ່ສົ່ງເນາະ. ອັນນີ້ແມ່ນໂຕທຣິກສຳຄັນທີ່ສຸດສຳລັບ WhatsApp Business ນະ, ອັນນີ້ຈະຊ່ວຍໃຫ້ເຮົາ. ອັນນັ້ນເປັນອັນທີສອງເນາະ ທີ່ຂ້າພະເຈົ້າໄດ້ແນະນຳຫົວຂໍ້ທີສອງນັ້ນໄປແລ້ວ. ບັດນີ້ຈະກ້າວໄປສູ່ຫົວຂໍ້ຕົວທີສາມ ຄືການກະຈາຍຂໍ້ມູນໄປຫາບຸກຄົນຫຼາຍບຸກຄົນທີ່ໃຊ້ broadcast ບໍ່ແມ່ນກຸ່ມ. ຄືສ່ວນຫຼາຍຫຼາຍທ່ານກໍເຄີຍໃຊ້ WhatsApp ໂດຍທົ່ວໄປໃນການສົ່ງ. ສ່ວນຫຼາຍເຮົາກໍຈະສົ່ງໜຶ່ງ ເຮົາມາສ້າງກຸ່ມນະ, ສົ່ງຫາບຸກຄົນນີ້ທຸກຄົນກໍສົ່ງແລ້ວ, ແຕ່ຈະສົ່ງຫຼາຍຄົນກໍໄປສ້າງກຸ່ມນະ ໃຫ້ທຸກຄົນເຂົ້າກຸ່ມ. ເຮົາກໍບໍ່ຢາກມີລັກສະນະແບບນັ້ນ, ຫຼາຍຄົນກໍບໍ່ຢາກເຂົ້າ ຕົວຢ່າງຊີ້ນະເນາະ. ສະນັ້ນກໍເລີຍວ່າ ເຮົາກໍອາດຈະມາໃຊ້ ມັນຈະມີກຸ່ມ ມີ contact ເນາະ ຫຼືໄປຫາບຸກຄົນ ແລະ ເຮົາໂຕນີ້ກໍຄື broadcast. ໂຕ broadcast ນີ້ແຫຼະທີ່ຂ້າພະເຈົ້າເວົ້າວ່າ ເມື່ອເຮົາໃຊ້ຄຳສັ່ງ broadcast ມັນຈະສ້າງເປັນ list broadcast ຂຶ້ນມາ, ເຊິ່ງ list ນີ້ເຮົາກຳນົດເອົາບຸກຄົນໄດ້ທີ່ເຮົາຕ້ອງການຢາກສົ່ງ, ເຮົາຢາກສົ່ງໃຫ້ໃຜເນາະ, ເຮົາຢາກສົ່ງໃຫ້ໃຜແດ່ເນາະ, ເຮົາກໍສາມາດກຳນົດຢູ່ໃນນີ້ເນາະ. ຕົວຢ່າງເດີ ຂ້າພະເຈົ້າຢາກສົ່ງໃຫ້ໃຜ ທ່ານໃດ ໂອເຄ ສີ່ທ່ານ ເສຍ ມັນກໍສ້າງເປັນ broadcast list ຂຶ້ນມາ. ສະນັ້ນຂ້າພະເຈົ້າຈະພິມ message ນີ້ເນາະ, ສະນັ້ນພິມຄືເຮົາສົ່ງ message ໂດຍທົ່ວໄປ, ສົ່ງຂໍ້ຄວາມທົ່ວໄປ, ເພີ່ມໄຟລ໌ ເພີ່ມຮູບທົ່ວໄປ. ແຕ່ເມື່ອຂ້າພະເຈົ້າກົດສົ່ງ ມັນຈະໄປຫາສີ່ທ່ານນັ້ນເທົ່ານັ້ນ. ແລ້ວບັນດາຂ້າພະເຈົ້າເຂົ້າມາແລ້ວ ຂ້າພະເຈົ້າກໍໄປບ່ອນອັນນ່າ broadcast ນັ້ນ ແລ້ວໄປເລືອກເອົາ list ນີ້ກໍໄດ້ເນາະ ທີ່ໄດ້ຖືກສ້າງໄວ້ແລ້ວ, ມັນກໍຈະມານຳໃຊ້ໄດ້ໂດຍສົ່ງໄປຫາແຕ່ສີ່ຄົນນີ້. ໂຕນີ້ຈະບໍ່ແມ່ນລັກສະນະເປັນ group ເນາະ ຄືກຸ່ມທີ່ເຮົາເວົ້າເນາະ, ອັນນີ້ຄື broadcast. ການໃຊ້ໂຕທຣິກຂອງ broadcast ກໍມີຄວາມຈຳເປັນ ເພາະວ່າເຮົາຢາກສົ່ງໃຫ້ຫຼາຍຄົນ ແຕ່ເຮົາຢາກພິມເທື່ອດຽວແລ້ວສົ່ງ, ແຕ່ບໍ່ຢາກໄປສ້າງເປັນກຸ່ມ ແລ້ວເອົາທຸກຄົນເຂົ້າກຸ່ມຫັ້ນນະ, ທຸກຄົນກໍບໍ່ຢາກເຂົ້າ. ບາງຄົນ ໂອ້ ມີຫຼາຍກຸ່ມແທ້ຊີ້ນະ, ມັນອັນຫຍຸ້ງຍາກເນາະ, ມັນສັບສົນ. ຫຼາຍຄົນວ່າ ອັນນີ້ກໍເປັນທາງເລືອກໜຶ່ງ. ອັນນັ້ນແມ່ນອັນໂຕທີສາມ ຫົວຂໍ້ທີສາມເນາະ ທີ່ໄດ້ແບ່ງປັນມື້ນີ້. ຫົວຂໍ້ທີສີ່ ຄືຫົວຂໍ້ສຸດທ້າຍ, ສຸດທ້າຍຂ້າພະເຈົ້າກໍເຄີຍເອົາແຊຜ່ານຫຼາຍໆກຸ່ມແລ້ວນະ, ແຕ່ວ່າຂ້າພະເຈົ້າມາສ້າງປະໄວ້ເນາະ, ຫຼາຍທ່ານກໍຢູ່ໃນ WhatsApp ທຳມະດາກໍມີເນາະ, ສາມາດເຮັດໄດ້. ຄືການສົ່ງຂໍ້ມູນໃຫ້ບຸກຄົນທີ່ບໍ່ໄດ້ບັນທຶກເບີໃນ WhatsApp ຫັ້ນ, ບັນດາທ່ານກໍສາມາດໄປໄດ້ເນາະ. ໃນທີ່ນີ້ຂ້າພະເຈົ້າກໍຈະໄດ້ປິດດົນ ກໍຈະເປັນ login ຄືນຄືເກົ່າ. ສະນັ້ນຂ້າພະເຈົ້າກໍຈະມາດຽວນີ້ເນາະ, ບັນດາທ່ານໃຫ້ໄປທີ່ Google Chrome ເພາະວ່າປົກກະຕິອັນນ່າ ໃນ Apple ນີ້ມັນຈະເປັນອັນນ່າ Safari ເນາະ browser, ແຕ່ຂ້າພະເຈົ້າຕິດຕັ້ງ Chrome ເຂົ້າໄປເພື່ອມາໃຊ້ງ່າຍເນາະ. ສະນັ້ນກໍຕິດຕັ້ງ Chrome ແລ້ວບັນດາ ຂ້າພະເຈົ້າກໍພິມດ້ວຍຄຳວ່າ WA ເນາະ ແລ້ວກໍຕາມດ້ວຍເລກໝາຍທີ່ສົ່ງໄປຫັ້ນເນາະ, ໂດຍກັບ .me ເນາະ ແລ້ວກໍບວກ 856 ແລ້ວກໍ 20 ເບີໂທລະສັບ. ສົມມຸດອັນນີ້ແມ່ນຂອງຂ້າພະເຈົ້າສົ່ງໄປເນາະ, ກົດສົ່ງປັບ. ເພາະວ່າຕົວຢ່າງມັນຈະຂຶ້ນມາແນວນີ້ເນາະ, ແລ້ວບັນດາທ່ານວ່າໃຫ້ອະນຸຍາດ allow ມາອະນຸຍາດໃຫ້ WhatsApp ມັນເປີດຂຶ້ນມາ. ສະນັ້ນ WhatsApp ມັນຈະເປີດໄປເອງເນາະ, ເປີດໄປເຂົ້າໂປຣແກຣມທີ່ເປັນ WhatsApp ບໍ່ວ່າ WhatsApp Business ມີຫຍັງຕ່າງ, ແລະ ເຮົາກໍສາມາດພິມຂໍ້ຄວາມນັ້ນສົ່ງໄປ, ເຊິ່ງວ່າເບີນັ້ນເຮົາຢາກເຊບບັນທຶກໄວ້ພາຍຫຼັງກໍບັນທຶກ, ບໍ່ຢາກບັນທຶກກໍແລ້ວໄປເລີຍເນາະ. ຖືວ່າເຮົາບໍ່ຈຳເປັນຢູ່ໃນໄປເພີ່ມຢູ່ໃນໂຕ contact ຂອງເຮົາເນາະ. ອັນນີ້ກໍເປັນຕົວໜຶ່ງທີ່ເຮົາສາມາດມາເລືອກໃຊ້ໃນການທີ່ຈະເຮັດວຽກງານຕ່າງໆເນາະ ເພື່ອໃຫ້ມີຄວາມວ່ອງໄວ ກໍສອດຄ່ອງຕາມທິດທາງຂອງລັດຖະບານ ວ່າຫັນເປັນຄວາມທັນສະໄໝ, ລົດຂັ້ນຕອນເວລາລົງ ເພື່ອໃຫ້ມັນມີປະສິດທິພາບ ປະສິດທິຜົນທີ່ເຮົາເວົ້າຫັ້ນເນາະ. ແນ່ນອນ ບາງອັນມັນອາດຈະໄດ້ເຮັດໄດ້ຫຼາຍ, ແຕ່ບາງອັນມັນກໍອາດຈະມີຄວາມຊັກຊ້າ. ອັນນີ້ແນວໃດກໍຊ່າງ ການຫັນເປັນຄວາມທັນສະໄໝກໍຍັງມີຄວາມຈຳເປັນ ຄືບັນດາທ່ານຮູ້ແລ້ວໃນຍຸກປັດຈຸບັນເນາະ. ສະນັ້ນ ການທີ່ທັກສະແຕ່ລະທ່ານມີເນາະ ມາແບ່ງປັນກັນ ກໍຈະເຮັດໃຫ້ຫຼາຍພາກສ່ວນຫັ້ນເນາະ ມີຄວາມເຂົ້າໃຈເປັນເອກະພາບກັນ ແລະ ກໍນຳໃຊ້ຢ່າງທົ່ວເຖິງ ແລະ ກໍໄປສອດຄ່ອງກັບທິດທາງລັດຖະບານທີ່ເຮົາກຳລັງໃຊ້ກັນນີ້ເນາະ. ຖ້າເຮົາຮູ້ແລ້ວບໍ່ແບ່ງປັນໃຫ້ຜູ້ອື່ນ ແລ້ວຍາມໃດເຮົາຊິໄດ້ຮູ້ກັນເນາະ ແລະ ເຮັດແນວໃດເຮົາຊິ ຜັນຂະຫຍາຍທິດທາງຂອງລັດຖະບານຕໍ່ຫັ້ນເນາະ. ອັນນີ້ເພື່ອການຫັນໄປທັນສະໄໝ ຂ້າພະເຈົ້າກໍເປັນໜຶ່ງນະ ໃນຄູອາຈານສອນຢູ່ໃນມະຫາໄລແຫ່ງຊາດ ກໍຢາກແບ່ງປັນໃຫ້ບັນດາທ່ານ.